ໄວ້ເຮັດຫຍັງເຂົ້າແບບນີ້? ເຂົາກໍເອົາໄວ້ຕົ້ມກິນນີ້ແຫຼະ ເອົາໄວ້ຕົ້ມກິນ. ເຂົ້າແບບໃດຈັ່ງວ່າໄວ້ຕົ້ມກິນ? ເຂົ້າແຫ້ງ ເຂົ້າເນົ່າ. ຫື? ມັນຕົ້ມກິນແລ້ວ ມັນ ຄືບໍ່ພາດຖິ້ມລຸງໝໍ? ມັນບໍ່ມີ ພາດກໍບໍ່ໄດ້ກິນແລ້ວ. ອໍ ເກີດເຫັດເອົາມາໄດ້ໃສເຂົ້ານີ້ນະ? ເຂົ້າບາດເພິ່ນ. ຮະ? ເຂົ້າບາດເພິ່ນເອົາໃຫ້ນະ ມາຕາກໄວ້ ຕາກໄວ້ກິນ. ເຂົ້າວັດນະບໍ່? ຕົ້ມ. ຄັນຈະຖິ້ມ ບໍ່ເສຍດາຍບໍ່ ຫຼືວ່າໃດນີ້? ບໍ່ໄດ້ເສຍດາຍເດ້ ກິນແລ້ວມັນບໍ່ມີແລ້ວ ຢ້ານມັນບໍ່ມີກິນ ບັດນີ້ຕົ້ມກິນ. ດີແລ້ວ ຂ້ອຍຊື້ຂອງກິນມາໃຫ້ ເປັນໄຂ່ ປາກະປ໋ອງ ໝີ່ມານີ້ເນາະ. ແລ້ວຕົ້ມກິນນີ້ແລ້ວ ຍັງບໍ່ໄດ້ໝີ່ເນາະ ມັນບໍ່ພໍເງິນ ແລ້ວກໍເຂົ້າ ອັນນີ້ຊື້ມາໃຫ້ລາວມານີ້ ລາວແຕ່ເກົ່ານະບໍ່ກ້າຖິ້ມ ຍ້ອນບໍ່ມີເຂົ້າກິນເນາະ. ບໍ່ກ້າຖິ້ມ ຍ້ອນບໍ່ມີເຂົ້າກິນນີ້ແລ້ວ. ໂອ້ ເກີດເຫັດເກີດຫຍັງກໍຕົ້ມກິນ ເຮັດໄດ້ຊະ. ບໍ່ມີ. ເອົາໄວ້ນີ້ ຕາກໄວ້ ຂ້ອຍຊິເອົາໄວ້ໃນຖົງຢາງປາກະປ໋ອງນີ້ເດີ. ຂໍໄວ້ໃນເບິດກ່ອນນີ້ເນາະ. ເຂົ້າມາໄວ້ທາງພີ້ກໍໄດ້. ເຂົ້າ ແອວຂ້ອຍຊິບໍ່ຫັກບໍ່ນີ້ລຸງໝໍ? ອົດເອົາແລ້ວຫັກກໍເນາະ. ຫັກຢູ່ແລ້ວແອວແບບ ໂອ້ຍ ໃຫ້ເຈົ້າຢູ່ດີມີແຮງເດີ ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີເດີ ໄປເໜືອລົງໃຕ້ກໍໃຫ້ຕະຫຼອດປອດໄພເບິດສູ່ຄູ່ສູ່ຄົນ ໃນຄອບໃນຄົວ ແລ້ວໃຫ້ຢູ່ດີມີແຮງເດີແມ່ເດີ ສາທຸ. ສາທຸ. ບ່າວບັດເອງກໍຂອບບຸນຂອບຄຸນ ຂອບອົກຂອບໃຈທາງແມ່ບົວທີ່ໄວ້ວາງໃຈໃຫ້ບ່າວບັດເປັນສະພານບຸນໃຫ້ຕະຫຼອດເດີ. ຈັ່ງໃດກໍຂໍໃຫ້ແມ່ຢູ່ດີມີແຮງ ອາຍຸໝັ້ນຂວັນຍືນ 100 ປີ 1000 ປີເດີແມ່ເດີ. ສາທຸ ສາທຸ ສາທຸ. ຢ່າລືມກົດຕິດຕາມເພື່ອເປັນກຳລັງໃຈໃຫ້ຜົມດ້ວຍນະຄັບທຸກຄົນ. ຂອບຄຸນມາກໆຄັບ. ອ້າວ ບາດນີ້ພີ່ນ້ອງເອີຍ ໂດຍ ຊຶ່ງເປີດພາບຂຶ້ນມານີ້ກະມາຫາລຸງໝໍເດີພີ່ນ້ອງເດີເນາະ. ເອົາ ພີ່ນ້ອງເອີຍ ມາມື້ນີ້ເຮົາກະມາເປັນສະພານບຸນໃຫ້ທາງຜູ້ຫຼັກຜູ້ໃຫຍ່ພີ່ນ້ອງເອີຍ ຊື້ແນວຢູ່ແນວກິນ ເຂົ້າສານອາຫານແຫ້ງມາໃຫ້ລຸງໝໍຕາມເຄີຍພີ່ນ້ອງເອີຍເນາະ. ເປັນເງິນຂອງທາງແມ່ບົວພີ່ນ້ອງເອີຍ ເພິ່ນວ່າ ເພິ່ນເຄີຍສົ່ງມາຊື້ເຂົ້າໃຫ້ລຸງໝໍທຸກເດືອນພີ່ນ້ອງເອີຍ. ແມ່ບົວເພິ່ນຢູ່ຕ່າງປະເທດ ເພິ່ນ ບາງເດືອນເພິ່ນກໍສົ່ງ 60 ບາງເດືອນເພິ່ນກໍສົ່ງ 50 ພໍໄດ້ເຂົ້າສອບໜຶ່ງ ແລ້ວກໍໄຂ່ປາກະປ໋ອງຫັ້ນແຫຼະພີ່ນ້ອງເອີຍ. ເຂົ້າກະສອບລະ 700,000 ແລ້ວເດ້ເນາະ ພໍໄດ້ໃຫ້ຄົນພິການໄດ້ກິນ ລາວວ່າ. ສາທຸບຸນນຳເພິ່ນຫຼາຍໆເດີ ອັນນີ້ກໍເນາະ. ເອົາ ບາດນີ້ພີ່ນ້ອງເອີຍ ຝົນກໍຕົກລົງມາບໍ່ຂາດໄລຍະ. ທາງບ່າວຄຳຫຼ້າເພິ່ນເຈາະນ້ຳ ກຳລັງຊິເດີນທາງໄປຫາບ່າວຄຳຫຼ້າ ເລີຍແວ່ລຸງໝໍກ່ອນ ເພາະວ່າທາງຜ່ານເນາະ. ໂອ້ ນ້ຳເຕັມອັດຄັກແທ້ນີ້. ໂອ້ ມັນກໍຊ່ຳຊິໃຊ້ແລ້ວແບບນີ້ ເສຍທີແຕ່ລອບໆປ່າຮົກຊ່ວງນີ້ເນາະ. ເຮົາກໍຢູ່ຜູ້ດຽວພີ່ນ້ອງເອີຍ. ໄປ ເຂົ້າໄປເບິ່ງລາວກັນ. ເດ້ຊັ້ນນະ. ອ້າວ ສະບາຍດີ. ຄືໄປນັ່ງອີງແທ້ ບໍ່ມານັ່ງຍ້ອນແຂ້ງທາງນີ້? ລຸງໝໍ ພີ່ນ້ອງເອີຍ. ເດ້ຊະ ເປັນໃດຄືເຫງົາຫງິວແທ້ດຽວນີ້? ຮະ? ວັນນີ້ ເປັນໃດຄືເຫງົາແທ້? ຢູ່ໄປແບບນີ້ແຫຼະ. ໂອ້ ຢູ່ຜູ້ດຽວເຫງົາບໍ່ນີ້? ຢູ່ຜູ້ດຽວນີ້. ບໍ່ໄດ້ໄປໃສບໍ່ດຽວນີ້? ບໍ່ໄດ້ໄປທາງໃດ ນອນ ຄ່ຳມາແລ້ວນອນ. ມື້ນີ້ໄດ້ກິນເຂົ້າຫຍັງມື້ນີ້? ຍັງບໍ່ທັນກິນ ເຂົ້າກໍອຸ່ນໄວ້ ບໍ່ທັນໄດ້ກິນ. ເອີ ຍັງ ບໍ່ມີແນວກິນ. ບໍ່ມີແນວກິນ. ເຂົ້າກໍອຸ່ນໄວ້. ເປັນໄດຊະ ເຂົ້າເບິດແລ້ວບໍ່ ເຂົ້າສານນະ? ເບິດເລີຍ. ຫຶ? ເບິດແລ້ວເດ້. ເບິດລະ? ແລ້ວບໍ່ທັນເບິດຊິອັນ ເບິດລະ. ແບກເມືອຊອບນີ້. ເອີ ຫຍອກ ຫຍອກ ຫຍອກ. ເອີ ກໍຮູ້ວ່າມັນເບິດລະ ກໍເລີຍຊື້ເຂົ້າມາໃຫ້ລຸງໝໍ. ຢູ່ຜູ້ດຽວນີ້ແຫຼະ. ນັ້ນພີ່ນ້ອງ ຕ້ອງຂໍອະໄພເດີພີ່ນ້ອງ ປິດໜ້າກາກ ເຈັບສົບຂີ້ໄກ່ແຮງ. ເອີ ດຽວນີ້ນະ. ເອີ ເອົາຢາໃສ່ ເອົາຢາທາ. ເປັນໄດສາມໜຸ່ມ ຫຼືວ່າໃຜບໍ່ໄດ້ມາບົນບໍ່ຄູ່ມື້ນີ້? ບໍ່ມີໃຜມາໃກ້ເດ້. ຢູ່ຜູ້ດຽວ? ຢູ່ຜູ້ດຽວ. ອາບຢູ່ບໍ່ນ້ຳ ຢູ່ຜູ້ດຽວ? ອາບ ອາບຢູ່. ເອີ ເພາະເບິ່ງນີ້ແຫຼະຫົດ ເບິ່ງ ຈັບເບິ່ງນີ້ຫົດ. ຫົດແລ້ວຄ່ຳມາແລ້ວກໍນອນ. ຄ່ຳມານອນ. ອາບຢູ່ເນາະ? ອາບຢູ່. ມາ ມານີ້ນະລຸງໝໍ ເຂົ້າ 50 ກິໂລ ສອບບັກໃຫຍ່ ຂ້ອຍຊື້ມາ. ເຮັດໄດ້ຊິກິນເບິດບາດນະ? ເບິດກໍແນ່ ເບິດແນ່. ຫຼາຍເດືອນພຸ້ນແຫຼະ. ແລ້ວກະ ເອີ ຊຸດກ່ອນນັ້ນກໍ ເກືອຍັງຢູ່ຫຼືວ່າເກືອ? ຍັງຢູ່ ເບິດແຕ່ແປ້ງນົວກິນ. ນີ້ເດ້ແປ້ງນົວ. ແນ່ ເອີ 2 ເດືອນ 3 ເດືອນພຸ້ນແຫຼະ. ແລ້ວກໍປາແດກ. 2 ເດືອນ 3 ເດືອນພຸ້ນແຫຼະ. ແຕ່ຈະກິນໄຂ່. ໄຂ່ ໜ່ວຍໃຫຍ່ອີ່ຫຼີ. ໄຂ່ ເບິດ ເຂົ້າເບິດ ໄຂ່ກໍເບິດ ພໍດີກັນໂລດເດ້. ແລ້ວກໍປາກະປ໋ອງແພັກໃຫຍ່. ຍອມກິນ ຫຼືວ່າອັນນັ້ນ ແລ້ວກໍ ໂອ້ ໝາກເຜັດ. ໂອ້ ລະວັງມັນຫ່ຽນີ້ ໄປຕຳກິນຢູ່ບໍ່ ໝາກເຜັດກໍໄດ້? ກິນ. ຫຼາຍອັນຫຼາຍຢ່າງ. ອັນນີ້ນະ ເປັນຜູ້ຫຼັກຜູ້ໃຫຍ່ທາງຕ່າງປະເທດພຸ້ນລະ ຜູ້ເຄີຍຊ່ອຍເຈົ້າຊື້ແນວຢູ່ແນວກິນ. ໂດຍ. ຊື້ວິທະຍຸໃຫ້ຫັ້ນລະ. ໂດຍ ໂດຍ. ບ່າວລິມາຊື້ວິທະຍຸໃຫ້ຕອນນັ້ນນະ. ໂດຍ. ເປັນແມ່ບົວ. ເພິ່ນອາຍຸ 60-70 ແລ້ວລະ ເພິ່ນອີ່ຕົນເຈົ້າພິການ ເພິ່ນວ່າ. ເພິ່ນໄດ້ບຸນຫຼາຍໆ ໃຫ້ເພິ່ນໄດ້ບຸນ. ເຮັດວຽກເຮັດງານບໍ່ໄດ້ ພໍໄດ້ກິນ ລ້ຽງສາມເບິດບຸນເນາະ. ໂດຍ. ຢູ່ໄປນັ້ນແຫຼະ. ຈັກຊິເຮັດແນວໃດແຫຼະ ຢູ່ ເຮັດແນວໃດ ໄປ. ເຂົ້ານີ້ເອົາໄວ້ນີ້ບໍ່ນີ້? ໄວ້ໃນພຸ້ນແຫຼະ. ໃຫ້ຂ້ອຍໂຈນເຂົ້າໃຫ້ອີກ. ເອົາກະແຈຢູ່ພຸ້ນ ກະແຈ. ລັອກເຮືອນໄວ້ລະ? ເອີ ລັອກແລ້ວ ບໍ່ໄດ້ນັ້ນໃດ ລັອກບາຍອອກໄປ ລັອກ ມັນມີຫຍັງໃນດຽວນີ້? ບໍ່ໄດ້ມີຫຍັງແລ້ວ ຫ້ອງລັອກ ບ່ອນຢູ່ບ່ອນນອນນັ້ນແຫຼະ. ກັບຕາກເຂົ້າ ເຂົ້າມັນຕົກເນົ່າ. ເຂົ້າໜຶ້ງນະ? ບໍ່ແຫຼະ ເອີ ເຂົ້າມັນຕົກເນົ່ານັ້ນນະ ນັ້ນນະ ອຸ່ນກິນນັ້ນແຫຼະ ນີ້ນະ. ໃຜຊິເອົາເຂົ້າຕາກຢູ່ໃນ? ໂນ້ ຕາກຢູ່ນີ້ເພິ່ນບໍ່ໄດ້ແລ້ວ ເອົາກະແຈກ່ອນເດີ. ຊິໄປເອົາກະແຈ? ເອີ. ຈັກໜ້ອຍຈັ່ງເອົາກໍໄດ້ນະມາ. ເອີ ຈັກໜ້ອຍຈັ່ງເອົາຊະ. ເອົາ 50 ໂລເນາະ. ແບກເອົາໄໝ? ເຈົ້າແບກໄດ້ບໍ່? ເອີ ແລ້ວແຫຼະ ແຕ່ຈັບຍັງບໍ່ຢາກໄດ້ ມືເຄັ່ງແຂງ. ຂະໜາດຂ້ອຍກ້າມໃຫຍ່ກວ່າເຈົ້າຫຼາຍ ຍັງແບກບໍ່ຢາກໄດ້ແລ້ວເນາະ. ເອີ ຄອຍທາງຂ້ອຍຢູ່ບໍ່ນີ້? ຄອຍທາງຫັ້ນແຫຼະ. ໂອ້ຍ ເຫັນມາແຕ່ເຫິງແລ້ວເນາະ. ບໍ່ໄດ້ເຫັນມາແຕ່ດົນແລ້ວໃດ໋ວ່າ. ໂອ້ໂຫ ໄປໃສເດ້ວ່າ. ເອີ ຂ້ອຍແວ່ຢູ່ມື້ນະ ແຕ່ຂ້ອຍບໍ່ໄດ້ຖ່າຍຄລິບເດ້. ເອີ ບໍ່ຈ່ອຍກໍສະໝ້ອຍເລີຍ ບໍ່ເຫັນມາໃກ້ມາທັດເລີຍເດ້ວ່າ. ເມື່ອວານຄົນກໍມາຫາ ຢາກໃຫ້ເຮັດ ເຂົາກໍກາຍໄປ ໄປມັນໄດ້ບັດນີ້ແຫຼະ. ເຂົາກໍບໍ່ໄດ້ສົນໃຈນຳໃດ ເຂົາກໍບໍ່ໄດ້ ໂອ້ ວ່າ ເຮົາເປັນແບບນີ້ແຫຼະ ບໍ່ມີໃຜຊິຮ້ອງໃສ່ຮ້ອງທ້າວບໍ່ ບໍ່ມີ ຢູ່ ຢູ່ຜູ້ດຽວຈັກຊິເຮັດຫຍັງເນາະ. ບໍ່ຈັກ. ເຈົ້າແມ່ນຕອນນັ້ນຂ້ອຍຖ່າຍລົງເພຈນີ້ ຄົນເຫັນຫຼາຍຕອນນະ. ເອີ ເຈົ້ານອນຕູບເຮັດຂີ້ຄ້ານບໍ່ເຮັດຫຍັງ. ເອີ ນັ້ນແຫຼະ ມັນ ຈື່ບໍ່? ຈື່ຢູ່. ແຕ່ຂ້ອຍຖາມເຈົ້າວ່າ ອັນ ຄືບໍ່ເຮັດຫຍັງ? ບໍ່ມີແນວເຮັດ. ບໍ່ມີ ບໍ່ມີແນວເຮັດ ເຮັດໄດ້ ເຮັດໄດ້ຈັກຫົວໄດ້ພີ່ນ້ອງເອີຍ. ມັນບໍ່ມີແນວເຮັດ ເອີ ຈະໃຫ້ເຮັດຫຍັງ? ວັນນີ້ແຮ່ງເຕັກແລ້ວ ເຮັດຫຍັງກໍບໍ່ໄດ້. ຈະໃຫ້ໄປໃສ? ວັນນີ້ເຮັດຫຍັງບໍ່ໄດ້ອີ່ຫຼີບາດນີ້ເນາະ. ຕອນນັ້ນນະບໍ່ມີແນວເຮັດ ບໍ່ມີແນວເຮັດ ບາດນີ້ແຮງ ເບິ່ງບໍ່ສົບຂ້ອຍນະ. ໂອ້ ໄປທາຢາອັນຫຍັງ ຢາອຳປີນະ ແກ້ ເປັນຫຍັງມັນແດງຮອດວ່ານັ້ນ? ເຈັບ ເຈັບເດ້ ມັນເປື່ອຍເດ້ ມັນຊິເປື່ອຍ. ທີແລກຂ້ອຍກິນປີ້ງກົ້ນເປັດ. ໂອ້ ຜິດ ຜິດແລ້ວນະ ຜິດແລ້ວນະ. ຜິດບໍ່? ເອີ ຜິດແລ້ວເປັດ. ເຄີຍມີບໍ່ຜູ້ເປັນໃນບ້ານນີ້? ມີຢູ່ ເຄີຍເປັນຢູ່ ແລ້ວເຂົາກໍຢາແລ້ວ ມັນກໍຢາ ກໍເຊົາ. ປີ້ງກົ້ນກຸ້ຍເປັດໄດ໋. ແລ້ວກໍເຊົາແລ້ວ. ເພາະວ່າມັນໃຫຍ່ເດ້ເນາະ ກົ້ນກຸ້ຍເປັດ ແລ້ວປີ້ງມັນໆ ແລ້ວກິນແລ້ວມັນແຊບ. ແລ້ວລະ ເປັນວ່ານັ້ນໃສ່ ເປັນແບບນີ້ໃສ່ລາບປານຫຍັງຂ້ອຍນະ. ອັດໄວ້ອີກກ່ອນ ມັນຊິຕິດໝູ່ເນາະ. ຢາກຊັກເສື້ອແພັບກໍບໍ່ມີ ບໍ່ໄດ້ຕົບຢາ. ຊັກເສື້ອແພັບກໍບໍ່ມີ. ໂອ້ ຫຼາຍອັນຫຼາຍຢ່າງຢູ່ຂາດເນາະ. ເງິນກໍມັນຈຳກັດລຸງໝໍເອີຍ. ເອົາແລ້ວ ຊ່ຳນີ້ເພິ່ນຊ່ອຍຊ່ຳນີ້ກໍໄດ້. ເອີ ຊ່ອຍເຂົ້າກິນ ຊື້ຊ່ຳນີ້ກໍດີແລ້ວ ດີໃຈ. ມັນຊື້ໄດ້ນີ້ລະ ຂ້ອຍກໍໃຫ້ຈັກແນວເຮັດເນາະ. ແຕ່ວ່າຊອບເທົ່າໃດ ອັນໃຫຍ່ໆ ອັນນີ້ນະ. ຄັນນັ້ນໄດ້ກິນເຂົ້ານະ ແລ້ວຈະມາຄອຍທາງ ໂອ້ຍ ວ່າບໍ່ມີໃຜມາຢ້ຽມມາຄອຍແລ້ວເນາະ ວ່າບາດນີ້ວ່າ ບ່າວຈ້ອຍກໍບໍ່ມາ ບໍ່ມີໃຜກໍບໍ່ມາ. ຄາດວ່າໄດ້ຈັກອັນມື້ນີ້ ເຂົ້າສອບໜຶ່ງນະ? 2 ເດືອນ 3 ເດືອນບໍ່ໄດ້. ໂອ້ຍ ສົມມຸດກິນມື້ລະໂລກໍ 50 ມື້ໜຶ່ງ. ເອີ ນັ້ນແຫຼະ 50 ມື້ 2 ເດືອນ. ຢູ່ 60 ພຸ້ນໄດ໋ 2 ເດືອນ. 2 ເດືອນ ນັ້ນແຫຼະ ບໍ່ເບິດແລ້ວ ມື້ລະໂລບໍ່ເບິດດອກ. ໂອ້ ບໍ່ເຫຼືອແລ້ວ. ເບິດບໍ່ ມື້ລະໂລກໍ ເບິດ ເທື່ອລະຖ້ວຍຂ້ອຍມາ. ແລ້ວບັນຫາແຕ່ແນວກິນແນວຢູ່ນີ້ແຫຼະເນາະ. ມັນບໍ່ເຫິງ ແນວກິນນີ້ຢາກເປືອງແດ່ ແນວກິນ ເຂົ້າກໍເປືອງຄືກັນ. ມັນໄດ້ກິນຄູ່ຄາບເດ້ ແນວກິນກັນເນາະ. ຄັນກິນແຕ່ເຂົ້າໂຫຼດໆ ໂລດພັດກິນບໍ່ໄດ້ບາດ ກິນບໍ່ໄດ້ ມັນບໍ່ແຊບ ບໍ່ແມ່ນດອກ ກິນບໍ່ໄດ້ນະ. ເນາະ ກິນໄດ້ຢູ່. ນ້ຳໜັກສຸດທຣິດ 50 ກິໂລກຣາມ ນ້ຳຕານ ປາກະປ໋ອງກໍຄາບລະປ໋ອງ ສາຍ ປາກະປ໋ອງກໍໄດ້. ນີ້ເຂົາຫຍິບຝາກໄວ້ແບບ ເຂົາວາງຂາຍຕາມຮ້ານເປັນແພັກເປັນແພັກ ໄປໂຈມແບກຂຶ້ນລົດເລີຍ. ເຂົ້າອ່ອນຢູ່ດອກເນາະ. ໂອ້ຍ ເຂົ້າອ່ອນຄັກ ເຂົ້ານີ້. ຊ່ຳເຈົ້າຊິກິນນະ ແຕ່ລະຖ້ວຍຂາວນັ້ນຂ້ອຍມາຫຼາຍ ໜຶ້ງເອງບໍ່ເຂົ້ານະ? ມັນຊິເປັນເຂົ້າເຢັນບາດນີ້. ໜຶ້ງເອງ ພໍໄດ້ຈັບໜຶ້ງໄດ້ ພໍໄດ້ໜຶ້ງເຂົ້າໜຶ້ງນ້ຳໄດ້ນີ້ແຫຼະ. ອາບນ້ຳກໍໄດ້ຢູ່ ໄດ້ກໍເອົາເບື້ອງນີ້ແຫຼະຈັບ ໄປນີ້ແຫຼະ ຄ່ອຍເຊົາໄປ ເຮັດໃດກໍໄດ້ ຢູ່ໄປນີ້ແຫຼະ ເຮັດໃດ ມັນເປັນແຫຼະ. ເຈົ້າກໍຍ່າງໄປຫຼິ້ນຕາມກາງບ້ານກາງເມືອງນຳ ພໍບໍ່ເຫງົາ. ຍ່າງໄປຢູ່ ຍ່າງໄປບໍ່ໄດ້ຖືເກີບເລີຍບໍ່? ບໍ່ມີເກີບໃສ່ ໄປແລ້ວ. ຮະ? ບໍ່ມີເກີບໃສ່ ຍ່າງໄປຕີນ ຍ່າງໄປແບບນີ້ ເປົ່າເລີຍ. ຍ່າງໄປແບບນີ້. ອ້າວ ຂ້ອຍບັດມີຄູ່ດຽວຊ້ຳບາດນີ້. ບໍ່ມີເກີບໃສ່ ໄປບາດນີ້ແຫຼະ ເຮັດໄດ້. ໄປຕາມກາງບ້ານກາງເມືອງກໍມີຜູ້ຍື່ນເງິນຍື່ນຄຳຢູ່ບໍ່? ບໍ່ມີຜູ້ຍື່ນໃດ. ຮູ້ຈັກວ່າເຮົາເຮັດບໍ່ໄດ້ກໍບໍ່ມີຜູ້ຍື່ນບໍ່? ບໍ່ມີຜູ້ຍື່ນ. ໄປມື້ນີ້ກໍບໍ່ຊິ ເຂົາຊິຍື່ນ ອັນນີ້ກໍບໍ່ໄດ້ມີໃຜຍື່ນໃຜເວົ້າຫຍັງເລີຍ ແອ່ນ ນັ່ງແອ່ນເປັນທຳມະດາ. ເຮົາກໍຮູ້ຢູ່ວ່າເຮົາເຮັດຫຍັງບໍ່ໄດ້ ບໍ່ໄດ້. ມັນເຄັ່ງ ເປັນເອັນເຄັ່ງ ຍັງບໍ່ຈັກຍານ. ອຸກໃຈເດ້ເນາະລຸງໝໍ. ຢູ່ໄປເນາະ ຢູ່ໄປນີ້ແຫຼະ ເຮັດໄດ້ ຢູ່ໄປ. ຂ້ອຍກໍເມື່ອຍລຸງໝໍ ມີເງິນຊ່ຳນີ້ ຂ້ອຍກໍເຫຼືອຊື້ເຄື່ອງຂອງນີ້ 40-50 ພັນນີ້ແຫຼະລຸງໝໍເອີຍ ໄປຊື້ຈົນໝົດອີ່ຫຼີ. ກໍໃຫ້ເຈົ້າໄວ້ຊື້ອັນນັ້ນເດີ ໄວ້ຊື້ກິນຂະໜົມພຸ່ມພວງເດີ. ຢູ່ດີມີແຮງເດີ ບໍ່ ເປັນເງິນທາງແມ່ບົວພຸ້ນລະ ເພິ່ນຢູ່ຕ່າງປະເທດ ເກັບໄວ້ເດີ. ຊື້ຂະໜົມເຂົ້າຕົ້ມກິນ ກິນ ເດີລຸງໝໍ. ບໍ່ມີໃຜຢືນໃຜແລແລ້ວ ເປັນວ່ານີ້ແຫຼະ ບໍ່ມີໃຜເບິ່ງແຫຼະ ໄປຍ່າງໄປທອກໆແທກໆໄປແນວນີ້ແຫຼະ. ເຫັນເພິ່ນອອກມາ ບັດເພິ່ນໃຫ້ຍື່ນແດ່ ຢ່າພໍຊິທົນ ເພິ່ນຍື່ນແດ່ເທື່ອ 5 ເທື່ອ 10 ໄປນັ້ນແຫຼະ ໄປຊື້ຂະໜົມ 2-3 ມື້ແລ້ວ ພໍເຫັນເພິ່ນອອກມາ. ຢູ່ໄປ ເຮັດແນວໃດ ເຮັດແນວໃດຊະເນາະ. ຄ່ຳນະນອນ ຄ່ຳນະນອນ. ໄປ ເອົາກະແຈມາຊິຂົນເຂົ້າໄວ້ນີ້. ງາມຢູ່ຫັ້ນ ເຮືອນລຸງໝໍ ມາເບິ່ງຍາມໃດເນາະ. ເອີ ງາມມາແຫຼະ. ຊ່າງວຽງກໍເຮັດເປັນເນາະ. ໂອ້ຍ ບໍ່ເທົ່ານັ້ນ ບໍ່ມີຮົ້ວໃດ ບໍ່ໄດ້ຮົ້ວໃດ. ບໍ່ມີເລີຍບໍ? ບໍ່ມີຮົ້ວອີກ ນອນ ໂອ້ຍ ສ່ຳຊິນອນ. ຝົນຕົກກາງຄືນມາແລ້ວ ໂອ້ຍ ນອນອັນນີ້ກໍທາງນອນ ບໍ່ມີບ່ອນຮົ້ວຈັກບ່ອນ. ບໍ່ ແຊມອີ່ຫຼີເນາະ. ໂອ້ຍ ບໍ່ເທົ່ານັ້ນ ຊ່າງອັນນີ້ມັນບໍ່ມີບ່ອນຍິ້ມຈັກດີ້ ໃຫ້ເຫັນວ່າກໍດີ ແຫ້ງຄ່ອງ ໆ ແຫ້ງຄ່ອງ. ນ້ຳຄືບໍ່ໃຊ້ແດ່ ມັນເຕັມນະ ຝົນຕົກຕະຫຼອດ ໃຫ້ມັນລະເຕັມຕະຫຼອດເນາະ. ໃຊ້ຢູ່ ໃຊ້ຢູ່ໃດ ມັນຫາກຝົນຕົກຢູ່ຫັ້ນເນາະ. ເອີ ໃຊ້ຢູ່ໃດ. ດິນກໍມັນຮອມ 10 ແມັດຄູນ 10 ແມັດໜຶ່ງເນາະລຸງໝໍ. ເອີ ປຸກເຮືອນໃຊ້ໄດ້ນີ້ກໍຖືວ່າໂອເຄແລ້ວຫັ້ນນະພີ່ນ້ອງ. ພໍໄດ້ຢູ່ເດ້ນີ້ ລາວກໍໄດ້ ເພາະວ່າໄປນອນຮ້ອງນອນໄຫ້ຢູ່ຫ້ວຍຢູ່ຮ່ອງ. ໂອ້ ຫຼັງບ້ານເລີ່ມຮົກແລ້ວລຸງໝໍເອີຍ. ນີ້ລະບໍ່ມີຜູ້ເບິ່ງຜູ້ແຍງ ເຮັດໄດ້ຊະ ແລ້ວ. ລອບໆກໍໄດ້. ຜູ້ສ້າງເຮືອນນີ້ກໍເພິ່ນເຮັດຜູ້ດຽວໄດ໋. ບໍ່ໄດ້ມີໃຜສົມທົບໄດ໋. ເນາະລຸງໝໍ. ໃຊ້ລອງໄຂເບິ່ງດູ. ໄປໄດ້ບໍ່? ຄັນຂ້ອຍບໍ່ຢູ່ໃສໄດ້ເນາະ ຄັນ ເອົາເຂົ້າແບບນີ້ແຫຼະ ຄວາມພີເອົາເຂົ້າແບບນີ້. ແມ່ນບໍ່ດອກນີ້? ອັນນີ້ໄດ້ ຄືເກົ່າເລີຍຊະ. ມັນໜ່ວຍມັນຄືໃໝ່ ແລ້ວເຂົາໂດນຈັບນີ້. ອໍ ຕາກໄວ້ຫຍັງ ເຂົ້າກະແດ້ງອັນນີ້? ເອົາບໍ່ຕາກເຮັດໄດ້ຊະ? ເອົາໄວ້ເຮັດຫຍັງອັນນີ້? ເພິ່ນເອົາມາຕະວັດນີ້ ເພິ່ນເອົາມາໃຫ້. ເອີ ເຂົາມາຕະວັດ ໄວ້ມັນໃຊ້ປະໂຫຍດຫຍັງໄດ້ບາດນະ? ບໍ່ໄດ້ໃຊ້ຫຍັງກໍບໍ່ໄດ້. ເຮັບ ເອົາຖິ້ມອັນນີ້. ເອີ ເຮັດມັນຮົກຊື່ໆແຫຼະນີ້. ເປັນກາວ່າບໍ່ມີເຂົ້າກິນລະຮຸບກິນບໍ? ບໍ່ມີ ກາວ່າບໍ່ມີ ມັນບໍ່ມີເຂົ້າກິນລະຈຳເປັນຊິໄດ້ຕົ້ມນີ້ແຫຼະກິນ. ນະ ນີ້ຊິຕົ້ມນີ້ແຫຼະກິນນະ. ຮະ? ລ້າງແລ້ວກໍຕົ້ມກິນຫວາ. ເອົາ ລ້າງແລ້ວກໍຕົ້ມກິນນີ້. ມັນບູດແບບນີ້ແລ້ວກໍໄດ້. ເອີ ເຂົ້າກິນກໍຕົ້ມກິນ. ນີ້ພີ່ນ້ອງ ເຂົ້າອັນນີ້ຄວັນກຸ້ມ. ລາວມາຕາກໄວ້ ຕາກໄວ້ ມັນບໍ່ມີເຂົ້າກິນນີ້ກໍຕົ້ມກິນ. ອັນນີ້ກໍນະ ເຂົ້ານີ້ກໍໄດ້ນະ ໜຶ້ງເຂົ້ານີ້. ຕົວນີ້ໜຶ້ງມື້ໃດນີ້? ໜຶ້ງເຊົ້ານີ້ນີ້ ເຂົ້ານີ້ແຫຼະ. ເຂົ້ານີ້ແຫຼະ ລ້າງແລ້ວກໍໜຶ້ງກິນ. ມັນໜຶ້ງກິນບໍ່ໄດ້ກໍເອົາບ່ວງນຳແຫຼະ ເອົາບ່ວງແຫຼະຕັກ. ເອົາໄວ້ເດີ ເຂົ້າຖົງເນົານີ້ນະ ມັນອູ້ເຮືອນຊື່ໆ. ເອີ ຕົ້ມກິນມື້ນີ້ແຫຼະ. ເຂົ້າບາດເພິ່ນມາແຕ່ເພິ່ນເອົາໃຫ້. ອ້າວ ເງິນນີ້ຄືບໍ່ເອົາໄວ້ນີ້? ຕາກໄວ້. ຂ້ອຍຊິເອົາໄວ້ໃນຖົງຢາງປາກະປ໋ອງນີ້ເດີ. ເອີ ເອົາໄວ້ໃນເບິດກ່ອນນີ້ເນາະ. ເອີ ເອີ. ເຂົ້າມາໄວ້ທາງພີ້ກໍໄດ້. ເຂົ້າ ແອວຂ້ອຍຊິບໍ່ຫັກບໍ່ນີ້ລຸງໝໍ? ອົດເອົາແລ້ວຫັກກະເນາະ. ຫັກຢູ່ແລ້ວແອວແບບ ເອົາອອກມານອກ ເມື່ອຍແຮງ ມັນຮ້ອນນີ້. ໂອ້ຕາຍ ຂ້ອຍບັດແຮງອັນປິດປາກຢູ່ ເຈັບປາກ. ເກັບໄວ້ກິນເດີບາດນີ້. ລັອກບໍ່ເຮືອນນີ້? ຊິລັອກໃຫ້ເລີຍນີ້. ລັອກແລ້ວແຫຼະ. ຮະ? ລັອກແລ້ວແຫຼະ. ບໍ່ລັອກກະໄດ້ ຂ້ອຍລັອກເອງກະໄດ້ຢູ່. ຈະລັອກເອງກະໄດ້ຢູ່ເນາະ. ເອົາ ບາດນີ້ຂ້ອຍຊິໄດ້ອັນ ໄປຫາບ່າວຄຳຫຼ້າລະໄດ໋ບາດນີ້. ໃຫ້ເຈົ້າກ່າວຄຳຂອບໃຈທາງຜູ້ຫຼັກຜູ້ໃຫຍ່ເພິ່ນ. ແມ່ ບົວ ບົວເອີຍ ໃຫ້ເຈົ້າຢູ່ດີມີແຮງເດີ ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີເດີ ໄປເໜືອລົງໃຕ້ກໍໃຫ້ຕະຫຼອດປອດໄພເບິດສູ່ຄູ່ສູ່ຄົນ ໃນຄອບໃນຄົວ ແລະໃຫ້ຢູ່ດີມີແຮງເດີແມ່ເດີ ສາທຸ ສາທຸ. ບ່າວບັດເອງກໍຂອບບຸນຂອບຄຸນ ຂອບອົກຂອບໃຈທາງແມ່ບົວທີ່ໄວ້ວາງໃຈໃຫ້ບ່າວບັດເປັນສະພານບຸນໃຫ້ຕະຫຼອດເດີ. ຈັ່ງໃດກໍຂໍໃຫ້ແມ່ຢູ່ດີມີແຮງ ອາຍຸໝັ້ນຂວັນຍືນ 100 ປີ 1000 ປີເດີແມ່ເດີ. ສາທຸ ສາທຸ ສາທຸ. ຄຳຫຼ້າໃສເນາະ? ໂອ້ ຢູ່ບ້ານນາເກັງ. ອ້າວ ບາດນີ້ລຸງໝໍກະສູ້ໆເດີ. ໂດຍ ໂດຍ ຢູ່ດີມີແຮງ ເຈົ້າກໍໄດ້. ຂ້ອຍຊິໄດ້ໄປຟ້າແລ້ວໃດ໋ ມື້ໜ້າຜູ້ຊິມາຢ້ຽມໃໝ່. ໂດຍ ໂດຍ ໂດຍ. ບໍ່ໄດ້ກິນຈັກເທື່ອບໍ່ ລາບງົວຄູ່ມື້ນີ້? ຊິເວົ້າເປັນແຕ່ລາບງົວ ເຂົ້າຍັງໄດ້ກິນເຂົ້າຕ້ອງໜາວແລ້ວເນາະ. ມັນຂາດແຕ່ດົນແລ້ວເນາະ ເລີກເນາະ ນັ້ນແຫຼະ ໄດ້ຖອກນ້ຳໃສ່ກັນລ້າງ ແລ້ວກໍໜຶ້ງບໍ່ເປັນກໍຕົ້ມເອົາ. ໃຜຊິຈັກແນວເຮັດເນາະ. ວັນນີ້ບໍ່ຕົ້ມແລ້ວ ກໍໄດ້ເຂົ້າກິນແລ້ວ ກໍໜຶ້ງເທື່ອລະຖ້ວຍຫັ້ນແຫຼະ. ຢູ່ໄປ ຄ່ຳລະຄ່ຳ ມືດລະມືດ ນອນ. ຍັງເຕັມແລ້ວ ຄົນອອກໄຮ່ອອກນາເບິດ ຢູ່ຜູ້ດຽວ ເຫງົາໂງ່ນນີ້ໄປເນາະ. ເອົາ ສູ້ໆ ຂ້ອຍກໍທຽວມາເບິ່ງເຈົ້າຢູ່ ຜູ້ຫຼັກຜູ້ໃຫຍ່ ຜູ້ເພິ່ນໃຈບຸນ ເພິ່ນກໍເບິ່ງຢູ່ ຜູ້ເພິ່ນອັນຢູ່ນອກກໍໄດ້ນະ. ໂດຍ ໂດຍ ໂດຍ. ເພິ່ນກໍຍັງຊື້ເຂົ້າຊື້ນ້ຳໃຫ້ກິນຢູ່ ລຸງໝໍເອີຍ. ໂດຍ. ເດີ. ໂດຍ ໂດຍ. ເອົາ ໂອເຄເດີລຸງໝໍເດີ. ຢູ່ດີມີແຮງເບິດທຸກຄົນທີ່ເບິ່ງຄລິບລຸງໝໍຄືກັນເດີ ລຸງໝໍເດີ ຢູ່ດີມີແຮງຄືກັນ. ເອົາ ສະບາຍດີ FC ທຸກທ່ານເດີເນາະ. ຈົບຄລິບກັນບາດນີ້ພີ່ນ້ອງເອີຍ.